ໃນວັນທີ 20 ພຶດສະພາທີ່ຜ່ານມານີ້, ທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ພ້ອມດ້ວຍພະນັກງານຮາກຖານ ໄດ້ລົງພົບປະໂອ້ລົມຕໍ່ອຳນາດການປົກຄອງບ້ານສົບເຕີງ. ພ້ອມກັນນັ້ນ, ທ່ານຍັງໄດ້ຍົກໃຫ້ເຫັນຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະບໍລິຫານງານພັກເມືອງໄຊຈຳພອນ, ການພັດທະນາພື້ນຖານໂຄງລ່າງເສດຖະກິດສັງຄົມຂອງເມືອງ ແລະ ຍັງໄດ້ເນັ້ນໜັກໃຫ້ອຳນາດການປົກຄອງບ້ານສົບເຕີງ ຈົ່ງເພີ່ມທະວີເອົາໃຈໃສ່ຕໍ່ວຽກງານການເມືອງແນວຄິດ, ສຶກສາອົບຮົມໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ນຳພາຊີ້ນຳພໍ່ແມ່ປະຊາຊົນສ້າງເສດຖະກິດຄອບຄົວດ້ວຍການປູກ, ການລ້ຽງ, ສ້າງລາຍຮັບເຂົ້າຄອບຄົວໃຫ້ມີຄວາມຍືນຍົງ, ສາມາດຫຼຸດພົ້ນອອກຈາກຄວາມທຸກຍາກ, ແກ້ໄຂບັນຫາການຈັບຈອງດິນ, ການຖາງປ່າ ແລະ ຈູດປ່າທີ່ສົ່ງຜົນກະທົບຕໍ່ລະບົບນິເວດ, ສືບຕໍ່ປັບປຸງພື້ນຖານໂຄງລ່າງຂອງບ້ານໃຫ້ມີຄວາມເປັນລະບຽບຮຽບຮ້ອຍ, ເປັນຕົ້ນແມ່ນຈັດສັນກຳນົດເສັ້ນທາງຊອຍຂອງບ້ານ ແລະ ກຳນົດສະຖານທີ່ກໍ່ສ້າງໂຮງຮຽນປະຖົມຫຼັງໃໝ່, ເອົາໃຈໃສ່ຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແກ້ໄຂປາກົດການຫຍໍ້ທໍ້ພາຍໃນບ້ານ, ຕິດພັນກັບການຈັດຕັ້ງຜັນຂະຫຍາຍສອງວາລະແຫ່ງຊາດ, ແກ້ໄຂບັນຫາສີເຖື່ອນ, ເກົ້າຫົວຂໍ້ວິທະຍາສາດ. ໃນໂອກາດນີ້, ທ່ານເລຂາຄະນະບໍລິຫານງານພັກເມືອງໄຊຈຳພອນ ໄດ້ເຄື່ອນໄຫວວຽກງານໃນຄັ້ງນີ້, ຍັງໄດ້ນຳເອົາເຄື່ອງນຸ່ງຫົ່ມ ພ້ອມດ້ວຍອຸປະກອນການຮຽນ ມາມອບໃຫ້ຫຼານນ້ອຍ, ນັກຮຽນ, ຄອບຄົວທີ່ຍັງຂາດເຂີນອຸປະກອນການຮຽນ ແລະ ຍັງໄດ້ມອບເງິນຈຳນວນ 10 ລ້ານກີບ ທີ່ບໍລິສັດສຸວັນໄຊ ມອບໃຫ້ອຳນາດການປົກຄອງບ້ານສົບເຕີງ ເພື່ອນຳໃຊ້ເຂົ້າໃນການພັດທະນາຂອງບ້ານໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ.